ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 134 ກົດລະບຽບຂອງມູນນິທິ. ມູນນິທິຕ້ອງມີກົດລະບຽບ ເຊິ່ງປະກອບດ້ວຍຊື່ຂອງມູນນິທິ ແລະ ເນື້ອໃນອື່ນ ຕາມທີ່ໄດ້ກຳນົດໄວ້ໃນມາດຕາ 108 ຂອງປະມວນກົດໝາຍສະບັບນີ້ ແລະ ລະບຽບການທີ່ກ່ຽວຂ້ອງ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 134 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ກໍເພື່ອກຳນົດໃຫ້ຮູ້ເນື້ອໃນພື້ນຖານຂອງກົດລະບຽບຂອງມູນນິທິນະ. ຕົວນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງ ກ ແລະ ຂ ສ້າງຕັ້ງມູນນິທິຢູ່ແຂວງ ຈ ເຊິ່ງມີກົດລະບຽບພາຍໃນຂອງມູນນິທິ ເຊັ່ນ ຊື່ມູນນິທິ ຂ ມີຈຸດປະສົງເພື່ອສົ່ງເສີມ ແລະ ອະນຸລັກໜັງສືທຳໃບລານ, ຂອງປະກອບການຈັດຕັ້ງ ແລະ ຂອບເຂດການເຄື່ອນໄຫວ ແລະ ເນື້ອໃນຕົ້ນຕໍອື່ນ. ຕົວນີ້ຖືວ່າຕ້ອງໄດ້ກຳນົດໃນກົດລະບຽບຂອງມູນນິທິນະ. ສະນັ້ນ ການເຜີຍແຜ່ມາດຕາ 134 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.